ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 28 ພຶດສະພາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເປີດກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2026. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2026 ໄດ້ເປີດຂຶ້ນໃນວັນທີ 27 ພຶດສະພານີ້ ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າບັນດາກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ. ບັນດາປະທານ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນມິຖຸນາ 2026. ກອງປະຊຸມໄດ້ເປີດຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ຢູ່ໃນໄລຍະກະກຽມວຽກການຮອບດ້ານ ເພື່ອຍົກລະດັບວຽກການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ. ຄຽງຄູ່ກັນນັ້ນ, ກໍຢູ່ໃນທ່າມກາງທີ່ສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ, ໂດຍສະເພາະບັນຫາຂໍ້ຂັດແຍ່ງຢູ່ເຂດຕາເວັນອອກກາງ ແລະ ເຂດອື່ນໆ, ຊຶ່ງໄດ້ສົ່ງຜົນເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ມີຜົນກະທົບເປັນວົງກວ້າງຕື່ມ, ລວມເຖິງຢູ່ປະເທດລາວເຮົາ, ໂດຍສະເພາະລາຄາສິນຄ້າ, ການຂົນສົ່ງ ແລະ ອື່ນໆ. ສະນັ້ນ, ຕ້ອງມີມາດຕະການແກ້ໄຂທີ່ຖືກຕ້ອງ, ແທດເໝາະ ແລະ ທັນການ ເພື່ອຫຼຸດຜ່ອນຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນຫາຫົວຂໍ້ທີ່ສຳຄັນຄື ໜຶ່ງ ລາຍງານສະພາບພົ້ນເດັ່ນ ແລະ ວຽກການຈຸດສຸມຮີບດ່ວນຈຳນວນໜຶ່ງຄື ໜຶ່ງ ການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນມິຖຸນາ 2026 ຂອງລັດຖະບານ ແລະ ທິດຜັນຂະຫຍາຍຜົນກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ສອງ ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເກັບກູ້ອາວຸດ ແລະ ວັດຖຸລະເບີດໃນໄລຍະຜ່ານມາ. ສາມ ແຜນການປັບປຸງລະບົບການສຶກສາສາຍສາມັນຈາກ 5+4+3 ເປັນ 6+3+3 ແລະ ການສອບເສັງນັກຮຽນເກັ່ງທົ່ວປະເທດ. ສີ່ ການກະກຽມຄວາມພ້ອມເພື່ອເປັນເຈົ້າພາບຈັດກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22, ກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທີ 89 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງ ໃນລະຫວ່າງວັນທີ 22 ຫາ 26 ມິຖຸນາ 2026. ຫ້າ ສະພາບປາຕາຍຢູ່ນ້ຳເຊໂດນ ເມືອງຊະນະສົມບູນ ແຂວງຈຳປາສັກ. ສອງ ລາຍງານສະພາບລວມການບັນຈຸລັດຖະກອນປະຈຳປີ 2025 ແລະ ແຜນຄວາມຕ້ອງການຈຳນວນຕົວເລກລັດຖະກອນໃໝ່ໂກຕາປີ 2026 ຂອງບັນດາກະຊວງ, ອົງການລັດທຽບເທົ່າກະຊວງ, ອົງການຈັດຕັ້ງພັກ, ສູນກາງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນ. ສາມ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ. ສີ່ ຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ. ຫ້າ ຮ່າງດຳລັດວ່າດ້ວຍການເຊົ່າ ແລະ ສຳປະທານທີ່ດິນລັດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ມີທາງອອກທີ່ຈະແຈ້ງ, ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ວາງກະຕ່າດອກໄມ້ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ. ຄະນະບໍລິຫານງານພັກ, ຄະນະພັກຮາກຖານ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກທີ່ເປັນຜູ້ແທນສົມບູນ ຄະນະໂຄສະນາອົບຮົມສູນກາງພັກ ນຳໂດຍສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ເຂົ້າວາງກະຕ່າດອກໄມ້ຢູ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ຢູ່ຫໍພິພິທະພັນໄກສອນ ພົມວິຫານ ໃນວັນທີ 27 ພຶດສະພານີ້. ເນື່ອງໃນໂອກາດຕ້ອນຮັບກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ. ການເຂົ້າວາງກະຕ່າດອກໄມ້ຂອງບັນດາຄະນະບໍລິຫານງານພັກ, ຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກ, ຄະນະໂຄສະນາອົບຮົມສູນກາງພັກຄັ້ງນີ້ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ທີ່ໄດ້ສຸມເຫື່ອແຮງສະຕິປັນຍາເຂົ້າໃນການນຳພາຊີ້ນຳພາລະກິດປະຕິວັດຕໍ່ສູ້ຕ້ານການຮຸກຮານ, ສາມາດຍາດໄດ້ໄຊຊະນະ ແລະ ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ. ພາຍຫຼັງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານໄກສອນ ພົມວິຫານ ຍັງເປັນຜູ້ນຳທີ່ມີແນວຄິດລິເລີ່ມ ແລະ ຊອກຫາແນວທາງການປ່ຽນແປງໃໝ່ ເພື່ອນຳເອົາຄວາມຢູ່ເຢັນເປັນສຸກມາສູ່ປະຊາຊົນບັນດາເຜົ່າ. ຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແລະ ບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດ ແມ່ນຍິ່ງໃຫຍ່ທີ່ສຸດ. ໃນນີ້ ປະທານໄກສອນ ພົມວິຫານ ແມ່ນໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວພິລະອາດຫານ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງເພິ່ນໄດ້ຈາລຶກໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ທູດປາແລັສຕີນ. ໃນວັນທີ 26 ພຶດສະພາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາ ແລະ ປະດັບຫຼຽນກາມິດຕະພາບໃຫ້ທ່ານ ຊາອາດີ ຊາລາມາ ເອກອັກຄະລັດຖະທູດປາແລັສຕີນປະຈຳລາວ ທີ່ມີສຳນັກງານຕັ້ງຢູ່ຮາໂນຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດສຳເລັດການປະຕິບັດໜ້າທີ່ການທູດປະຈຳລາວ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານ ຊາອາດີ ຊາລາມາ ຢ່າງຈົບງາມ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ລັດປາແລັສຕີນ ໄດ້ໃຫ້ການພັດທະນາຍິ່ງໆຂຶ້ນ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ທ່ານທູດຈະສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມືສອງຝ່າຍ ລາວ-ປາແລັສຕີນ ໃຫ້ມີຜົນສຳເລັດອັນໃໝ່ໃນຕໍ່ໜ້າ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງດັ່ງກ່າວ, ລັດຖະບານລາວຈຶ່ງໄດ້ຕົກລົງປະດັບຫຼຽນກາມິດຕະພາບໃຫ້ທ່ານທູດ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຄຸນງາມຄວາມດີຕໍ່ທ່ານທູດ ທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ລາວ ແລະ ປາແລັສຕີນ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນ ໃນຕະຫຼອດການປະຕິບັດໜ້າທີ່ການທູດຂອງຕົນປະຈຳລາວ, ເຊິ່ງລາວ ແລະ ປາແລັສຕີນ ໄດ້ສ້າງຕັ້ງສາຍພົວພັນການທູດນຳກັນ ວັນທີ 15 ພຶດສະພາ 1989. ຕະຫຼອດ 37 ປີຜ່ານມາ, ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດໄດ້ຮັດແໜ້ນ ແລະ ເສີມຂະຫຍາຍຢ່າງຕໍ່ເນື່ອງ, ໂດຍໄດ້ມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໂອກາດດຽວກັນ, ທ່ານທູດໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ໂດຍສະເພາະກະຊວງການຕ່າງປະເທດ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ການທູດຂອງຕົນປະຈຳລາວ ຈົນມີຜົນສຳເລັດຢ່າງຈົບງາມ, ພ້ອມທັງຢືນຢັນຈະສືບຕໍ່ໃນການເປັນຂົວຕໍ່ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງປາແລັສຕີນ ແລະ ລາວ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນ. ພ້ອມນີ້ໃນວັນດຽວກັນ ທີ່ທຳນຽບປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ຊາອາດີ ຊາລາມາ ເອກອັກຄະລັດຖະທູດປາແລັສຕີນປະຈຳລາວ ທີ່ມີສຳນັກງານຕັ້ງຢູ່ນະຄອນຫຼວງຮາໂນຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ການນຳນະຄອນຫຼວງວຽງຈັນລົງຊຸກຍູ້ການກະກຽມປະກາດສ້າງຕັ້ງຕາແສງສີໄຄ. ວັນທີ 26 ພຶດສະພາ 2026 ຢູ່ຫ້ອງການປົກຄອງບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງຊຸກຍູ້ ແລະ ຕິດຕາມການກະກຽມປະກາດສ້າງຕັ້ງຕາແສງສີໄຄ ໂດຍມີທ່ານ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ພ້ອມຄະນະ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ອິນປອງ ທຸມມາ ໄດ້ລາຍງານສະພາບການຈັດຕັ້ງປະຕິບັດການກະກຽມປະກາດສ້າງຕັ້ງຕາແສງສີໄຄວ່າ ຕາແສງສີໄຄມີເນື້ອທີ່ທັງໝົດ 149,600 ກວ່າຕາແມັດ, ປະກອບມີ 22 ບ້ານ, ໂດຍຮວມເອົາ 10 ບ້ານຂອງເຂດສີໄຄ ແລະ 12 ບ້ານຂອງເຂດສີຖານເຂົ້າກັນ, ເຊິ່ງມີ 11 ບ້ານທີ່ມີຊາຍແດນລຽບຕາມແມ່ນ້ຳຂອງ, ມີຄວາມຍາວ 5.7 ກິໂລແມັດ. ຕາແສງສີໄຄມີພົນລະເມືອງທັງໝົດ 25,700 ກວ່າຄົນ, ຍິງ 13,000 ກວ່າຄົນ, ມີ 4,900 ກວ່າຄອບຄົວ, 6,000 ກວ່າຫຼັງຄາເຮືອນ, 406 ໜ່ວຍ, ເຜົ່າລາວກວມ 78.67 ສ່ວນຮ້ອຍ, ເຜົ່າມົ້ງກວມ 0.79 ສ່ວນຮ້ອຍ, ເຜົ່າກິມຸກວມ 0.54 ສ່ວນຮ້ອຍ ແລະ ເຜົ່າອື່ນໆກວມ 20 ສ່ວນຮ້ອຍ. ອັດຕາຄວາມໜາແໜ້ນ 40 ຕາແມັດຕໍ່ຄົນ. ຄວາມພ້ອມໃນການກະກຽມສຳເລັດໃນການຂຽນພາລະບົດບາດ, ສິດໜ້າທີ່ຂອງຄະນະກຳມະການປົກຄອງຕາແສງ, ການຮ່າງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການ ຜ່ານເອກະສານທາງການ ແລະ ການກຳນົດເນື້ອໃນບັນດາເອກະສານຕ່າງໆ ທີ່ຈະຮັບໃຊ້ບໍລິການປະຊາຊົນຂັ້ນຕາແສງ. ຄະນະຈັດຕັ້ງເມືອງກຳລັງກະກຽມນຳສະເໜີຜ່ານກອງປະຊຸມຄະນະປະຈຳພັກເມືອງຮັບຮອງ ເພື່ອອະນຸມັດຢັ້ງຢືນລາຍເຊັນ. ໄດ້ມີຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງສີໄຄ ສະບັບລົງວັນທີ 23 ເມສາ 2026. ດ້ານສະຖານທີ່ໄດ້ກຳນົດເອົາຫ້ອງການບ້ານອາກາດເປັນສຳນັກງານປົກຄອງຕາແສງສີໄຄ, ປະກອບມີອາຄານໂຮງຮຽນປະຖົມໜຶ່ງຫຼັງ, ສະໂມສອນໜຶ່ງຫຼັງ ແລະ ຫ້ອງການບ້ານໜຶ່ງຫຼັງ, ເປັນອາຄານສອງຊັ້ນ, ອີງໃສ່ການຕົກລົງເຫັນດີລະຫວ່າງອົງການປົກຄອງບ້ານກັບອົງການປົກຄອງເມືອງ. ທັງສອງພາກສ່ວນຈະໄດ້ຢູ່ຮ່ວມກັນ. ຊັ້ນທີ 1 ມອບໃຫ້ເປັນຫ້ອງການເຮັດວຽກຂອງຕາແສງ, ປະກອບມີຫ້ອງເຮັດວຽກໜຶ່ງຫ້ອງ, ເປັນຫ້ອງເຮັດວຽກຂອງສະຫະພັນນັກຮົບເກົ່າ. ຈະໄດ້ປັບປຸງໃຫ້ເປັນຫ້ອງເຮັດວຽກຂອງປະທານຕາແສງ, ມີຫ້ອງໂຖງ, ຫ້ອງນ້ຳສອງຫ້ອງ, ເຮືອນຄົວ, ດ້ານຫຼັງມີເດີ່ນເປຕັງ. ສຳລັບແຜນປັບປຸງຂັ້ນຫ້ອງໂຖງເປັນບ່ອນບໍລິການປະຕູດຽວ. ສຳລັບແຜນປັບປຸງຂັ້ນຫ້ອງໂຖງເປັນປ່ອງບໍລິການປະຕູດຽວ, ປ່ຽນເດີ່ນເປຕັງມາເປັນຫ້ອງເຮັດວຽກຂອງຮອງປະທານກຳມະການ ແລະ ພະນັກງານຊ່ວຍຕາແສງ, ພ້ອມທັງກໍ່ສ້າງຫ້ອງນ້ຳດ້ານນອກສອງຫ້ອງ, ຕໍ່ເຕີມກັນສາດດ້ານໜ້າສຳນັກງານຊັ້ນທີ 2, ເຊິ່ງຈະເປັນຫ້ອງການເຮັດວຽກຂອງການຈັດຕັ້ງບ້ານ, ປະກອບມີຫ້ອງເຮັດວຽກສາມຫ້ອງ, ຫ້ອງນ້ຳສອງຫ້ອງ. ດ້ານອຸປະກອນຮັບໃຊ້ຫ້ອງການ, ອີງໃສ່ງົບປະມານຕອບສະໜອງຈຳກັດ, ສະນັ້ນຈຶ່ງເລັງໃສ່ວຽກປັບປຸງຫ້ອງການທີ່ຈຳເປັນ ແລະ ຮີບດ່ວນກ່ອນ. ສ່ວນອຸປະກອນເຊັ່ນ ໂຕະຕັ່ງເຮັດວຽກຂອງຄະນະກຳມະການປົກຄອງແຕ່ລະທ່ານນັ້ນ ຈະໄດ້ນຳໃຊ້ເຄື່ອງອຸປະກອນຂອງຕົນທີ່ມີໄປກ່ອນ ເຊັ່ນ ຄອມພິວເຕີ ປັດຈຸບັນມີສອງຊຸດ, ໃນນີ້ພະແນກການເງິນນະຄອນຫຼວງວຽງຈັນມອບໃຫ້ໜຶ່ງຊຸດຕັ້ງໂຕະ ແລະ ໄດ້ໝູນໃຊ້ຫ່ວງເງິນກະກຽມສ້າງຕັ້ງຕາແສງ ທີ່ນະຄອນຫຼວງວຽງຈັນມອບໃຫ້ 50 ລ້ານ, ຊື້ຄອມຕັ້ງໂຕະໜຶ່ງໜ່ວຍ ແລະ ເຄື່ອງປິ່ນໜຶ່ງເຄື່ອງ. ແນວໃດກໍດີ, ສະເໜີພາກສ່ວນທີ່ກ່ຽວຂ້ອງຂັ້ນນະຄອນຫຼວງວຽງຈັນ ຕອບສະໜອງການຕິດຕັ້ງລະບົບວາຍຟາຍ ເຄືອຂ່າຍຮັບປະກັນຄວາມແຮງ, ຄວາມໄວ ຕໍ່ກັບການບໍລິການປະຕູດຽວທັນສະໄໝ. ສະເໜີພະແນກການເງິນນະຄອນຫຼວງວຽງຈັນ ລົງແນະນຳຕົວຈິງ ກ່ຽວກັບການນຳໃຊ້ລະບົບທັນສະໄໝເຂົ້າໃນການຄຸ້ມຄອງວຽກການການເງິນ ແລະ ການບໍລິການປະຕູດຽວ ໃຫ້ບຸກຄະລາກອນຂອງຕາແສງ, ບັນດາປະທານ, ຮອງປະທານ ແລະ ກຳມະການບ້ານ 22 ບ້ານ ມີຄວາມຕ້ອງການຕັ່ງນັ່ງໃຫ້ປະຊາຊົນທີ່ມາລໍຖ້າສາມຊຸດ, ມີຄວາມຕ້ອງການຈັກກັອບປີ້ເອກະສານໜຶ່ງເຄື່ອງ ແລະ ງົບປະມານການຈັດພິມໂຄງຮ່າງການຈັດຕັ້ງປ້າຍຫ້ອງການ ແລະ ແຜນທີ່ຂອບເຂດຕາແສງ, ປ້າຍແຕ່ໜ່ວຍງານ, ປະທານ, ຮອງປະທານ, ປ້າຍສຳນັກງານປົກຄອງຕາແສງ. ພາຍຫຼັງທ່ານເລຂາຄະນະພັກນະຄອນຫຼວງວຽງຈັນ ໄດ້ຮັບຟັງການລາຍງານແລ້ວ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການກະກຽມຄວາມພ້ອມປະກາດສ້າງຕັ້ງຕາແສງສີໄຄ, ພ້ອມທັງຊີ້ນຳບາງບັນຫາທີ່ເຫັນວ່າຍັງບໍ່ທັນສຳເລັດ. ທັງນີ້ກໍເພື່ອໃຫ້ການປະກາດສ້າງຕັ້ງຕາແສງໃຫ້ສຳເລັດໂດຍໄວ. ກຸ່ມທ້ອນເງິນແມ່ຍິງນະຄອນຫຼວງວຽງຈັນ ມີເງິນໝູນວຽນເກືອບ 300 ຕື້ກີບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານທົ່ວນະຄອນຫຼວງວຽງຈັນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຈັດຂຶ້ນວັນທີ 26 ພຶດສະພາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ. ມີທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ທະວີໄຊ ເມົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າກົມ, ຄະນະສະຫະພັນແມ່ຍິງເມືອງ ແລະ ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນເມືອງເຂົ້າຮ່ວມ. ທ່ານນາງ ສົມປອນ ສອນໃບຄຳ ຫົວໜ້າຂະແໜງພັດທະນາອົບຮົມວິຊາຊີບ ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນວ່າ ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ສະຫຼຸບຕົວເລກການເຄື່ອນໄຫວຂອງກຸ່ມທ້ອນເງິນແມ່ຍິງຂັ້ນບ້ານ, ເຊິ່ງຖືເປັນກົນໄກທາງການເງິນທີ່ສຳຄັນໃນການພັດທະນາຊີວິດການເປັນຢູ່ຂອງຊຸມຊົນທົ່ວນະຄອນຫຼວງວຽງຈັນ ທີ່ມີທັງໝົດ 481 ບ້ານ. ປັດຈຸບັນມີກຸ່ມທ້ອນເງິນເຄື່ອນໄຫວຕົວຈິງ 275 ກຸ່ມ, ຫຼຸດລົງຈາກປີ 2021 ທີ່ມີ 397 ກຸ່ມ ເນື່ອງຈາກຫຼາຍປັດໄຈ ແລະ ການຄວບລວມບ້ານເຂົ້າກັນ. ເຖິງວ່າຈຳນວນຈະຫຼຸດລົງ, ແຕ່ມີຖານສະມາຊິກ ແລະ ປະລິມານເງິນໝູນວຽນທີ່ເຕີບໂຕຢ່າງແຂງແຮງ, ເຊິ່ງມີສະມາຊິກທັງໝົດ 123,200 ກວ່າຄົນ, ຍິງ 96,700 ກວ່າຄົນ, ເງິນທ້ອນຂອງສະມາຊິກ 286 ຕື້ກວ່າກີບ. ເປັນການປ່ອຍກູ້ເພື່ອສ້າງເສດຖະກິດຄອບຄົວ 248.98 ຕື້ກີບ, ເງິນດອກເບ້ຍ ສ້າງດອກເບ້ຍສະສົມໄດ້ 14.72 ຕື້ກີບ ແລະ ມີທຶນສຳຮອງອີກກວ່າ 26 ຕື້ກີບ. ເພື່ອຮັບປະກັນການຄຸ້ມຄອງ, ໄດ້ມີການຈັດຝຶກອົບຮົມການນຳໃຊ້ປຶ້ມຄູ່ມື ແລະ ລະບຽບການຄຸ້ມຄອງ ໃຫ້ແກ່ສະຫະພັນແມ່ຍິງເມືອງ, ກຳມະການ ແລະ ທີ່ປຶກສາກຸ່ມທ້ອນເງິນໃນຫົກເມືອງ ຄື ເມືອງປາກງື່ມ, ຫາດຊາຍຟອງ, ນາຊາຍທອງ, ສັງທອງ, ເມືອງສີສັດຕະນາກ ແລະ ເມືອງຈັນທະບູລີ. ສ່ວນອີກສາມເມືອງທີ່ເຫຼືອ, ເມືອງສີໂຄດຕະບອງ, ໄຊເສດຖາ ແລະ ເມືອງໄຊທານີ ມີແຜນຈະຂະຫຍາຍການຝຶກອົບຮົມໃນຕໍ່ໜ້າ. ສຳລັບແຜນການເຄື່ອນໄຫວປີ 2026 ຍົກລະດັບຄຸນນະພາບການດຳເນີນງານໃຫ້ມີຄວາມໝັ້ນຄົງໂປ່ງໃສ, ໂດຍມຸ່ງເນັ້ນສາມແຜນງານຈຸດສຸມ, ຫັນການຈັດຕັ້ງປະຕິບັດໃຫ້ຖືກຕ້ອງຕາມລະບຽບວ່າດ້ວຍການເຄື່ອນໄຫວ ແລະ ການຄຸ້ມຄອງກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ, ສ້າງຄວາມເຂັ້ມແຂງໃຫ້ຄະນະກຳມະການກຸ່ມມີຄວາມຮັບຜິດຊອບສູງ ແລະ ມີຄວາມຊຳນານດ້ານວິຊາສະເພາະ, ສຸມໃສ່ວຽກການຕິດຕາມ, ຊຸກຍູ້ ແລະ ກວດກາບັນຊີການເງິນຢ່າງເປັນລະບົບ ເພື່ອສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ພາຍໃນກຸ່ມທ້ອນເງິນໃຫ້ທັນເວລາ, ຊຸກຍູ້ໃຫ້ກຸ່ມທ້ອນເງິນມີການປະຊຸມສະຫຼຸບລາຍງານ ແລະ ປັບຜົນປະໂຫຍດ, ປັບຜົນດອກເບ້ຍ ໃຫ້ສະມາຊິກຢ່າງຖືກຕ້ອງຕາມກຳນົດເວລາ ເພື່ອສ້າງຄວາມເຊື່ອໝັ້ນ ແລະ ຄວາມສາມັກຄີພາຍໃນຊຸມຊົນ. ກອງປະຊຸມຄັ້ງນີ້ໄດ້ຮັບຟັງການໂອ້ລົມ ແລະ ທິດຊີ້ນຳຈາກທ່ານນາງ ອາລີ ວົງນໍບຸນທຳ ແລະ ທ່ານ ທະວີໄຊ ເມົາຊົມພູ ເພື່ອເປັນເຂັມທິດໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມຄາດໝາຍທີ່ວາງໄວ້ຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມກຽມຈັດເວທີປາໄສອະນາຄົດອາຊຽນ 2026. ເມື່ອບໍ່ດົນມານີ້ ຢູ່ສະຖາບັນການພົວພັນຕ່າງປະເທດນະຄອນຫຼວງຮ່າໂນ້ຍ, ທ່ານ ຫງຽນ ແມງເກືອງ ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ໄດ້ເປັນປະທານການຖະແຫຼງຂ່າວການຈັດເວທີປາໄສອະນາຄົດອາຊຽນ 2026 ເຊິ່ງຈະດຳເນີນໃນວັນທີ 9 ຫາວັນທີ 10 ມິຖຸນານີ້ ທີ່ນະຄອນຫຼວງຮ່າໂນ້ຍ ດ້ວຍຫົວຂໍ້ ຮ່ວມກັນສ້າງອະນາຄົດລວມ, ສັນຕິພາບ, ວັດທະນາຖາວອນ, ຖືປະຊາຊົນເປັນໃຈກາງ ວ່າເວທີປາໄສປີນີ້ມີຜູ້ເຂົ້າຮ່ວມຈາກຫຼາຍພາກສ່ວນ ເນື່ອງຈາກມີເນື້ອໃນອຸດົມສົມບູນກວ່າເກົ່າ ແລະ ມີການເຄື່ອນໄຫວຫຼາຍກວ່າເກົ່າເມື່ອທຽບໃສ່ກັບເວທີປາໄສທີ່ຈັດຂຶ້ນໃນກ່ອນໜ້ານີ້. ທ່ານໃຫ້ຮູ້ວ່າ ເວທີປາໄສອະນາຄົດອາຊຽນ ແມ່ນແນໃສ່ການຊຸກຍູ້, ໂອ້ລົມສົນທະນາ ນັບທັງຂັ້ນສູງ ແລະ ລົງເລິກ. ເວທີປາໄສຈັດຂຶ້ນໃນສະພາບການອາຊຽນ ພວມກ້າວສູ່ໃນໄລຍະໃໝ່ ດ້ວຍມະໂນພາບ ແລະ ວິໄສທັດໃໝ່. ສິງກະໂປປັບປຸງແຜນດິຈິຕອນສຳລັບອຸດສາຫະກຳຂາຍຍ່ອຍ. ສິງກະໂປແນະນຳແຜນດິຈິຕອນສຳລັບອຸດສາຫະກຳຂາຍຍ່ອຍ ຫຼື IDP ສະບັບປັບປຸງ ໂດຍມີເປົ້າໝາຍເລັງໃສ່ການຫັນຜ່ານທາງດິຈິຕອນ ແລະ ການນຳໃຊ້ປັນຍາປະດິດ ຫຼື AI. ໃນປັດຈຸບັນ, ຜູ້ຂາຍຍ່ອຍວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ຫຼື SME ຂະແໜງການຈາກອົງການວິສາຫະກິດສິງກະໂປ ແລະ ສຳນັກງານພັດທະນາຂໍ້ມູນ, ຂ່າວສານ, ການສື່ສານ ແລະ ການພັດທະນາສື່ສານມວນຊົນຂອງສິງກະໂປ ຊີ້ໃຫ້ເຫັນວ່າ ແຜນທີ່ໄດ້ຮັບການປັບປຸງ ຄາດວ່າຈະຊ່ວຍສະໜັບສະໜູນການຂາຍຍ່ອຍ ຫຼື SME ຫຼາຍກວ່າ 2,000 ກວ່າຄົນ ໃນການເສີມສ້າງຄວາມສາມາດໃນການແຂ່ງຂັນຂອງເຂົາເຈົ້າ. ການຫັນປ່ຽນທີ່ສຳຄັນອັນທຳອິດແມ່ນແຜນການທີ່ໄດ້ຮັບການປັບປຸງ ແມ່ນໄດ້ຈັດປະເພດວິທີການແກ້ໄຂດິຈິຕອນໂດຍອີງຕາມໜ້າທີ່ການດຳເນີນງານທາງທຸລະກິດ ເຊັ່ນ ຄຸ້ມຄອງດ້ານໜ້າ, ດ້ານຫຼັງ ແລະ ການຄຸ້ມຄອງອົງກອນ ແທນການແບ່ງຕາມລຳດັບຄວາມພ້ອມທາງດ້ານດິຈິຕອນ, ເຊິ່ງຈະຊ່ວຍໃຫ້ຜູ້ຂາຍຍ່ອຍບັນລຸສິ່ງທ້າທາຍດ້ານການດຳເນີນງານ ແລະ ເລືອກວິທີການທີ່ເໝາະສົມທີ່ສຸດ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 28 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ອາກາດຈະຮ້ອນອ້າວຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍຂອງພາກ, ອຸນຫະພູມສະເລ່ຍລະຫວ່າງ 23 ຫາ 34 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍຂອງພາກ, ອຸນຫະພູມສະເລ່ຍລະຫວ່າງ 24 ຫາ 36 ອົງສາ. ແຂວງໄຊສົມບູນ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍຂອງພາກ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍຂອງພາກ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນໃນຕອນເຊົ້າ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 26 ອົງສາ. ຕໍ່ໄປ, ເຊີນທ່ານຮັບຟັງບົດນຳ ເດັກນ້ອຍຄືຜູ້ສືບທອດພາລະກິດຂອງຊາດ. ເດັກມີບົດບາດສຳຄັນໃນຊີວິດສັງຄົມ, ເຊິ່ງນອກຈາກເດັກຈະເປັນລູກຮັກຫຼານແພງຂອງຄອບຄົວ, ຊຸມຊົນ ແລະ ສັງຄົມແລ້ວ, ເດັກຍັງເປັນຕົວແທນຂອງການປ່ຽນແປງ ເພື່ອສືບທອດການພັດທະນາ ແລະ ສ້າງສາປະເທດໃນອະນາຄົດຢ່າງໝັ້ນຄົງ. ດັ່ງນັ້ນ, ທົ່ວສັງຄົມຈົ່ງຍົກສູງຄວາມຮັບຜິດຊອບຂອງຕົນ ແລະ ເພີ່ມທະວີອອກແຮງຈັດຕັ້ງປະຕິບັດວຽກງານກ່ຽວກັບເດັກ, ເພື່ອຮັບປະກັນການດູແລເອົາໃຈໃສ່, ການພັດທະນາ, ການປົກປ້ອງ ແລະ ການມີສ່ວນຮ່ວມຂອງເດັກນ້ອຍທີ່ເປັນລູກຫຼານຂອງພວກເຮົາ ໃຫ້ມີໄວເດັກທີ່ສົດໃສ, ເພື່ອກ້າວເປັນຜູ້ໃຫຍ່ທີ່ມີອະນາຄົດ, ເປັນກຳລັງຕົ້ນຕໍຂອງຊາດໃນການປະກອບສ່ວນນຳເອົາປະເທດໃຫ້ຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ວັນທີ 1 ມິຖຸນາ ແມ່ນວັນເດັກນ້ອຍສາກົນ, ເຊິ່ງໃນແຕ່ລະປີ ພາກລັດໄດ້ຖືເອົາໂອກາດດັ່ງກ່າວ ຈັດຕັ້ງການສະເຫຼີມສະຫຼອງວັນເດັກນ້ອຍສາກົນດ້ວຍຮູບການຕ່າງໆ, ໂດຍມີຈຸດປະສົງໃນການປູກຈິດສຳນຶກທົ່ວປວງຊົນ ໃຫ້ລະນຶກເຖິງຄວາມສຳຄັນຂອງເດັກ ແລະ ເຫັນໄດ້ສະພາບຂອງເດັກນ້ອຍລາວບັນດາເຜົ່າກັບເດັກຊາດອື່ນໆໃນພາກພື້ນ ແລະ ໃນໂລກ. ພັກລັດຖະບານລາວ ຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າໃນການຊຸກຍູ້, ພັດທະນາ ແລະ ສົ່ງເສີມເດັກນ້ອຍລາວໃຫ້ເຕີບໃຫຍ່ໃນສະພາບແວດລ້ອມທີ່ມີຄວາມປອດໄພ, ໄດ້ຮັບການສຶກສາ, ການບໍລິການສຸຂະພາບໃນຂັ້ນພື້ນຖານທີ່ດີ. ລັດຖະບານເຫັນຄວາມສຳຄັນຂອງເດັກຕໍ່ການປົກປັກຮັກສາ ແລະ ພັດທະນາປະເທດຊາດ. ລັດຖະບານມີຄວາມຮັບຜິດຊອບໃນການວາງນະໂຍບາຍກ່ຽວກັບວຽກງານການອົບຮົມ ແລະ ກໍ່ສ້າງໃຫ້ເດັກມີນ້ຳໃຈຮັກຊາດ, ບ້ານເກີດເມືອງນອນ, ສ້າງ ແລະ ຂະຫຍາຍໂຮງຮຽນສາມັນ, ໂຮງຮຽນວິຊາຊີບ, ສະຖານທີ່ເບິ່ງແຍງ, ປິ່ນປົວໃຫ້ພຽງພໍ, ສົ່ງເສີມໃຫ້ເດັກມີສ່ວນຮ່ວມໃນການເຄື່ອນໄຫວທາງສັງຄົມ, ສ້າງ ແລະ ປັບປຸງມາດຕະການໃນການປົກປ້ອງເດັກຈາກການຂູດຮີດ, ການປະລະ, ການທາລຸນ ແລະ ອື່ນໆ. ພ້ອມດຽວກັນນີ້, ສັງຄົມ ແລະ ຜູ້ປົກຄອງຍັງມີຄວາມຮັບຜິດຊອບປະກອບສ່ວນສ້າງ ແລະ ພັດທະນາທາງດ້ານຮ່າງກາຍ, ສະຕິປັນຍາ, ເບິ່ງແຍງ, ດູແລເດັກໃຫ້ເຕີບໃຫຍ່, ເອົາໃຈໃສ່ຄວາມປອດໄພຂອງເດັກ, ຮັບປະກັນໃຫ້ເດັກໄດ້ຮັບການຮັກສາສຸຂະພາບຂັ້ນພື້ນຖານ, ຊຸກຍູ້ສົ່ງເສີມ, ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ເດັກໄດ້ເຂົ້າໂຮງຮຽນ, ສຶກສາອົບຮົມເດັກໃຫ້ເປັນຄົນດີຂອງຄອບຄົວ, ສັງຄົມ ແລະ ສືບທອດພາລະກິດຂອງປະເທດຊາດ. ເຖິງແມ່ນວ່າເດັກຈະມີອາຍຸນ້ອຍກໍຕາມ, ແຕ່ພວກເຂົາກໍມີສິດທິເໝືອນກັບຜູ້ໃຫຍ່ທົ່ວໄປ ຄື ມີສິດດຳລົງຊີວິດຢ່າງປອດໄພ ແລະ ໄດ້ຮັບການພັດທະນາທາງດ້ານຮ່າງກາຍ ແລະ ຈິດໃຈຢ່າງເໝາະສົມ, ໄດ້ຮັບການຈົດທະບຽນການເກີດ, ການຕັ້ງຊື່, ນາມສະກຸນ ແລະ ໄດ້ສັນຊາດ, ຖືກຮັບຮູ້ ແລະ ໄດ້ຮັບການເບິ່ງແຍງດູແລຈາກພໍ່ແມ່, ໄດ້ຮັບການເບິ່ງແຍງທາງດ້ານສຸຂະພາບ, ການປິ່ນປົວ ແລະ ຟື້ນຟູສຸຂະພາບໃນເວລາເຈັບເປັນ, ໄດ້ຮັບການສຶກສາເພື່ອໃຫ້ມີຄຸນສົມບັດ, ຄວາມຮູ້, ຄວາມສາມາດ, ພອນສະຫວັນ, ການກໍ່ສ້າງວິຊາຊີບ, ສີມືແຮງງານ ແລະ ມີວຽກເຮັດງານທຳ, ປາກເວົ້າ, ສະແດງຄຳຄິດເຫັນ, ພົບປະ ແລະ ແລກປ່ຽນບົດຮຽນທີ່ດີກັບເດັກດ້ວຍກັນ, ເຂົ້າຮ່ວມກິດຈະກຳທາງສັງຄົມ, ສິລະປະ, ວັນນະຄະດີ, ກິລາ, ກາຍະກຳ ແລະ ການພັກຜ່ອນທີ່ເໝາະສົມກັບໄວອາຍຸຂອງເດັກ, ໄດ້ຮັບຂໍ້ມູນຂ່າວສານ ເຊິ່ງມີເນື້ອໃນທີ່ເໝາະສົມກັບໄວອາຍຸ ແລະ ລະດັບການພັດທະນາຂອງເດັກ, ໄດ້ຮັບການປົກປ້ອງຈາກທຸກຮູບການທາລຸນທາງດ້ານຮ່າງກາຍ ແລະ ຈິດໃຈຕໍ່ເດັກ, ໄດ້ຮັບການປົກປ້ອງພິເສດໃນຂະບວນການຍຸຕິທຳ. ສຳລັບພໍ່ແມ່ກໍຄືຜູ້ປົກຄອງ ແລະ ສັງຄົມ ຕ້ອງໃຫ້ຄວາມອົບອຸ່ນໃຫ້ເດັກດ້ວຍຄວາມໃກ້ຊິດ, ຮັກແພງ, ສຶກສາອົບຮົມ, ຊ່ວຍເຫຼືອ ແລະ ອື່ນໆ ເພື່ອພັດທະນາທາງດ້ານຮ່າງກາຍ, ຈິດໃຈ ແລະ ສະໝອງຂອງເດັກ. ສ່ວນເດັກກໍຕ້ອງເຄົາລົບນັບຖືພໍ່ແມ່, ຜູ້ປົກຄອງ, ສະມາຊິກພາຍໃນຄອບຄົວ, ຄູອາຈານ, ທ່ານຜູ້ນຳ, ຜູ້ອາຍຸສູງ, ເຄົາລົບສິດຂອງຄົນອື່ນ, ຊ່ວຍເຫຼືອພໍ່ແມ່, ຄອບຄົວ, ໝູ່ເພື່ອນ ແລະ ຜູ້ອາຍຸສູງຕາມຄວາມສາມາດ. ສິ່ງສຳຄັນຕ້ອງດຸໝັ່ນຮ່ຳຮຽນ, ເຄົາລົບ ແລະ ປະຕິບັດກົດລະບຽບຂອງໂຮງຮຽນຢ່າງເຂັ້ມງວດ, ຮັກສາສຸຂະພາບ, ອະນາໄມ, ສິ່ງສາທາລະນະປະໂຫຍດ ແລະ ສິ່ງແວດລ້ອມ, ສັດຊື່ບໍລິສຸດ, ຮັກບ້ານເກີດເມືອງນອນ, ຮັກປະເທດຊາດ, ຮັກຜູ້ມີຄຸນງາມຄວາມດີຕໍ່ປະເທດຊາດ, ນັບຖືວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ຕ້ອງຫ່າງໄກຢາເສບຕິດ, ຫຼີກເວັ້ນການມົ້ວສຸມສິ່ງລາມົກອະນາຈານຕ່າງໆ ແລະ ການຫຼິ້ນການພະນັນທຸກປະເພດ. ຕັ້ງໜ້າໃນການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຜູ້ໃຫຍ່ທີ່ມີຄວາມຮູ້, ຄວາມສາມາດ, ຄວາມຮັບຜິດຊອບ ແລະ ຄຸນສົມບັດສິນທຳປະຕິວັດ ເພື່ອສືບຕໍ່ໃນການປົກປັກຮັກສາ ແລະ ພັດທະນາປະເທດເຮົາໃນອະນາຄົດ. ທີ່ທ່ານຮັບຟັງໄປນັ້ນແມ່ນບົດນຳ ເດັກນ້ອຍຄືຜູ້ສືບທອດພາລະກິດຂອງຊາດ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.